ະວ່າມັນລົງມາບ່ອນເຮົານອນ. ແຈ່ວ. ບາງທີນີ້ມັນອອກໄປນອນໃນປ່າ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງວັນນີ້ ຂ້ອຍກໍພາເອື້ອຍເຂົ້າມານອນທີ່ພັກເກົ່າ ກໍຄືທີ່ພັກທີ່ເຮົາສ້າງໄວ້ໃນ 2 ເດືອນທີ່ແລ້ວເນາະ. ວັນນີ້ມີໂອກາດພາມານອນມາເບິ່ງອີກຄັ້ງເນາະ, ແຕ່ບໍ່ຮູ້ວ່າເຮົາຊິນອນໄດ້ຫຼືບໍ່ເນາະ, ມີແຕ່ເຮົາເຂົ້າໄປເບິ່ງຢູ່ໃນເນາະ. ສ່ວນຫຼັງຄານີ້ກໍອາດຈະໃຊ້ໄດ້ເນາະ, ບໍ່ມີບັນຫາເລື່ອງເປ່ເພເນາະ, ຕ່າງແຕ່ວ່າມັນມີຮູເລັກນ້ອຍເນາະ. ນີ້ທຸກຄົນເບິ່ງ, ແຕ່ຢູ່ໃນກະມີແຕ່ເຮົາໄປເບິ່ງໄປຊົມນຳກັນ ໄປ. ຜ້າແອ້ມນີ້ອາດຈະມີຮູເນາະ, ເພາະວ່າກະພາກທີ່ເຮົາແອ້ມນີ້ມັນຫ່ຽວແຫ້ງ. ບາງບ່ອນກໍຮູກວ້າງເດ້, ແຕ່ວ່າບາງບ່ອນກໍບໍ່ເປັນຫຍັງ ປົກກະຕິເໝືອນເດີມ. ສ່ຳນີ້ນີ້ຄືຊິນອນໄດ້ເນາະ, ບໍ່ມີອັນໃດແບບວ່າເປ່ເພ. ໂອ້ ທຸກຄົນ ຈອມທີ່ພັກຂອງເຮົານີ້ ຮັງມົດມາຢູ່. ມົດມາຢູ່ນີ້. ບໍ່ວ່າມັນລົງມາບ່ອນເຮົານອນນີ້. ອັນນີ້ອີກ ມັນຢູ່ສອງບ່ອນ, ບ່ອນທີ່ມົດມາຢູ່ ມັນມາເຮັດຮັງຢູ່ນີ້. ແບບນີ້ແຫຼະ ເວລາເຮົາຈະເຂົ້າຈະນອນນີ້ ສຳຫຼວດເບິ່ງໃຫ້ລະອຽດເນາະ, ຢ້ານວ່າມີສັດທີ່ມີພິດອີກມາຢູ່. ແຕ່ວ່າເຮົາມາກວດເບິ່ງກໍມີແຕ່ມົດຕົວນີ້ເນາະ, ສອງບ່ອນ ນີ້ບ່ອນໜຶ່ງ ນີ້ບ່ອນໜຶ່ງ. ສຳລັບມົດຕົວນີ້ນີ້ ຖ້າວ່າເຮົາບໍ່ເກາະບໍ່ກວນ ໜ້າຈະບໍ່ມີບັນຫາຫຍັງເນາະ. ອີກຢ່າງກໍມັນຢູ່ສູງ, ຖ້າວ່າຢູ່ຕ່ຳໆນີ້ມີໂອກາດມັນກະຈາຍເນາະ. ມີແຕ່ເຮົາຊິດັງໄຟຢູ່ນອກເນາະ, ດັງໄຟບ່ອນໃດບ່ອນໜຶ່ງ. ຄັນດັງໃກ້ໆທີ່ນອນນີ້ ມີໂອກາດຄວັນໄຟມັນຂຶ້ນມາເນາະ, ຂຶ້ນມາບ່ອນມົດຢູ່, ຢ້ານວ່າມົດມັນຊິລົງມາຫາເຮົາອີກ. ດັງຢູ່ນອກຊະ ມັນຈະດີກວ່າ. ມັນຈະຊິເອົາເຄື່ອງເນາະ, ເອົາເຄື່ອງເຂົ້າໄປໃນທີ່ພັກຂອງເຮົາ. ໃຫ້ອາເອື້ອຍເຂົ້າໄປປັດອັນນັ້ນ ຂີ້ເຫື່ອຂີ້ເຫຍື້ອກ່ອນ. ປັດແລ້ວຈຶ່ງຄ່ອຍເອົາຜ້າບັດມາປູ. ບ່ອນນີ້ເຮົາດັງໄຟ ນີ້ ເອົາໄມ້ສາມທ່ອນມາໃສ່ ໄມ້ທີ່ເຮົາເລື່ອຍ. ເຮົາໃສ່ຟືນກໍຟືນນ້ອຍໆເນາະ ບ່ອນເຮົາຕົ້ມຂອງກິນ ເພາະວ່າໝໍ້ນ້ອຍຕ້ອງເຮັດແບບນີ້ເອົາເນາະ. ເຮົາຊິຕົ້ມໄວ້ຊີ້ນກ່ອນ ຊີ້ນໝູເຄິ່ງໂລ ເຮົາເອົາມາ. ຊີ້ນໝູນີ້ເຮົາຊິເຮັດລາບ. ແຕ່ວ່າເຮົາຍັງບໍ່ທັນໃຊ້ ເມື່ອນ້ຳຟົດຈຶ່ງຄ່ອຍເອົາຊີ້ນລົງ. ນ້ຳຟົດແລ້ວ ເອົາຊີ້ນລົງ. ນີ້ເຫຼືອຕອນໜຶ່ງເນາະ ເຮົາປະຕອນທີ່ເຮົາຈະເອົາໄປປີ້ງນີ້. ອາເຕື້ອຍເພິ່ນດັງໄຟອີກບ່ອນໜຶ່ງ ເພິ່ນຊິຕົ້ມເຂົ້າ. ທາແຈ່ວໃສ່ ເພື່ອມັນມີລົດແຊບນົວ. ຊີ້ນທີ່ເຮົາຕົ້ມອັນນີ້ກະໜ້າຈະສຸກແລ້ວ ເພາະວ່າຕົ້ມດົນແລ້ວ. ເມື່ອມັນສຸກແລ້ວນີ້ ເຮົາເອົາລົງໄປບ່ອນທີ່ພັກທີ່ນອນ ເຮົາມາເຮັດຢູ່ຫັ້ນສະບາຍກວ່າ. ຢູ່ນີ້ມີແຕ່ເຮົາມາດັງໄຟຊື່ໆເນາະ ຖ້າວ່າເຮົາດັງຢູ່ໃກ້ບ່ອນເຮົານອນນີ້ ມົດລົງມາແນ່ນອນ. ເຮົາຖາກໄມ້ເຮັດຄຽງ ເຮົາຊອຍຊີ້ນ ຫຼືວ່າຊອຍຜັກ. ຄຽງນີ້ມີຢູ່ ແຕ່ວ່າເຮົາບໍ່ໄດ້ເອົາມາເນາະ ຄົນຢູ່ບ້ານເຂົາໃຊ້ ກໍເລີຍເອົາໄມ້ມາຖາກໃສ່. ຊີ້ນສາມຕອນ ອັນນີ້ຊີ້ນສົດ ໜັງ ແລ້ວກະຕັບເນາະ. ນີ້ ຄຽງ ເຮົາຖາກສະອາດເນາະ. ຊີ້ນທີ່ເຮົາຜັກແລ້ວນີ້ ເຮົາປະເທິງໝໍ້ເລີຍ ເພາະວ່າໃນໃບຕອງອັນນີ້ນີ້ ເຮົາຍັງຊິປະອັນຜັກຫອມເນາະ. ພໍດີກິນສອງຄົນ. ຜັກຫອມທີ່ເຮົາກຽມໄວ້ ມີຫອມຈີນ ຫອມບົ່ວ ຫອມປ້ອມ ແລ້ວກະຫອມມົນ ຂ່າ ຜັກທຽມ ໝາກນາວ ແລ້ວກະໝາກເຜັດ ເຂົ້າຂົ້ວ. ອັນນີ້ແມ່ນນ້ຳປາ. ເຂົ້ານີ້ສຸກແລ້ວ. ຕົ້ນໄມ້ສາມຕົ້ນ ບ່ອນເຮົາສ້າງທີ່ພັກ ບໍ່ຮູ້ວ່າຕົ້ນອີ່ຫຍັງ ສູງເດ້ທຸກຄົນ. ສຸກລຽບຮ້ອຍ ຊີ້ນທີ່ເຮົາປີ້ງ. ເກືອເຮົາໃສ່ບໍ່ຫຼາຍ ເພາະວ່າເມື່ອກີ້ເຮົາກໍໃສ່ໄປແລ້ວ ໃສ່ຊ່ວງເຮົາຕົ້ມ ເຮົາກ່ອຍໃສ່. ກືອກັບແປ້ງນົວນີ້ແມ່ນພໍດີແລ້ວ ເຮົາປຸງໃສ່ເລີຍ. ໝາກເຜັດທີ່ເຮົາຕຳ ໃສ່ເບິດ ຢ້ານມັນເຜັດ. ຂ່າ ຜັກທຽມ ຫອມບົວ ຫອມປ້ອມ ຫອມເປ ຫອມມົນ ໃສ່ພ້ອມກັນເລີຍ. ເກືອບລືມໃສ່ນ້ຳປາ. ຊີ້ນຍັງອຸ່ນໆ ແບບນີ້ແຫຼະກິນແຊບ ປະເພດຊີ້ນປີ້ງ. ແຈ່ວ ສ່ວນລາບ ຫຼືວ່າກ້ອຍນີ້ ນີ້ເຮົາປະໃນໝໍ້ເລີຍ ຕັກເອົາຈັກໜ້ອຍ. ອັນນີ້ຜັກກັດ ກໍຄືອັນຜັກສະຫຼັດ. ຮຽບຮ້ອຍສຳລັບເຂົ້າປາອາຫານຕອນແລງວັນນີ້. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ສຸດຍອດເລີຍ ກິນກັບຜັກສະຫຼັດນີ້ແຫຼະ. ດົນແລ້ວບໍ່ໄດ້ກິນຜັກສະຫຼັດ ຫໍ່ໃສ່. ຮູ້ສຶກວ່າ ຕອນແລງວັນນີ້ເປັນເຂົ້າປາອາຫານທີ່ແຊບທີ່ສຸດເລີຍ. ຊີ້ນທີ່ເຮົາປີ້ງ. ກິນ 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 ກິນໃຫ້ອີ່ມ. ອາຫານດີໆ ມີບາງຄັ້ງບາງຄາວ. ອີ່ມເຕັມທີ່ທຸກຄົນເອີຍ. ກິນເຂົ້າແລ້ວນີ້ກິນນ້ຳ ຮູ້ສຶກວ່າມີແຮງ ແຊບສຸດ. ດອມໆນີ້ກໍມາໃກ້ໆແລ້ວບາດນີ້ ມັນຮູ້ແລ້ວຮອດຄິວຕົວເອງຊິກິນເຂົ້າ ແຕ່ວ່າເອື້ອຍນີ້ຍັງກິນເຂົ້າ ກິນເຂົ້າແລ້ວຈຶ່ງຄ່ອຍລ້ຽງດອມອີກ. ສົ້ມເຂົ້າ ນີ້ເດີ ຕອນອີກສອງຕອນໃຫ້ດອມໆກິນ. ຖອກເລີຍຢູ່ຫັ້ນ. ນ້ຳຈາກກ້ອຍເມື່ອກີ້ແຫຼະເຮົາສົ້ມໃສ່ ແຕ່ວ່າມັນອາດຈະບໍ່ຫຼາຍເນາະ ບໍ່ຄືນ້ຳແກງມັນຫຼາຍ ແຕ່ກໍໜ້າຈະພໍດີນົວເນາະ. ບໍ່ປະກໍໄດ້ ແຕ່ນີ້ມັນບໍ່ກິນດອກ ຄັນວ່າເຮົາຕົ້ມສຸກນີ້ມັນກິນ. ຜັກຂາວແມ່ດື ເຮົາເຄີຍລ້ຽງຄືກັນ ໃຫ້ດອມໆ ຄັນຜັກທີ່ເຮົາຕົ້ມ ຫຼືວ່າເຮົາລວກສຸກນີ້ມັນກິນແນ່ນອນ ແຕ່ໂຕນີ້ມັນດິບມັນກໍບໍ່ກິນດອກ. ເກັບມ້ຽນເລີຍ ຖ້ວຍບ່ວງຫັ້ນ. ກິນເຂົ້າອີ່ມ ນັ່ງພັກຜ່ອນ ຈັບກະພາມາໄວ້ຂ້າງນີ້ ໄວ້ເບື້ອງຫົວ. ເປັນຄືນທີ່ເຮົານອນແບບວ່າບໍ່ໄດ້ຈູດໄຟໃກ້ໆທີ່ພັກທີ່ນອນ. ເຮົາຈູດໄຟນີ້ແມ່ນຢູ່ເທິງ ຫ່າງຈາກທີ່ນອນຂອງເຮົານີ້ປະມານ 2 ແມັດ. າະວ່າເຮົາຢ້ານມົດຕົວນີ້ມັນລົງມາ. ນອນແບບບໍ່ຕ້ອງໃສ່ຟືນເນາະ ແລະ ປົກກະຕິເຮົານອນປ່າ ເຮົາກໍບໍ່ຄ່ອຍໄດ້ອັນນັ້ນ ລຸກຜິງໄຟດອກ. ຄັນເຮົາໄດ້ນອນກໍແມ່ນແຕ່ນອນມົນກັບຜ້າຫົ່ມນີ້ແຫຼະ. ເອົາຜ້າຫົ່ມອອກກ່ອນ ຊິໃຫ້ດອມໆນີ້ນອນແຈເບື້ອງນັ້ນ. ດອມໆນີ້ເລາະເຂົ້າປ່າເດ້ຫັ້ນ ຫຼັງຈາກມັນກິນເຂົ້າແລ້ວ. ດອມ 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 ມານີ້. ພຸ້ນ ມານອນຂ້າງນັ້ນ. ຈັບ ຈັບ ໃຫ້ມັນມານອນເບິ່ງນະ. ນີ້ ຜ້າຫົ່ມສອງຜືນ ຫຼືວ່າມັນຍັງຢາກເລາະໄປກາງປ່າບໍ່? ຄືນນີ້ນີ້ບໍ່ຮູ້ສຶກໜາວປານໃດ ຂະໜາດວ່າເຮົາບໍ່ໄດ້ຈູດໄຟໃກ້ໆເຮົາຢູ່ ບໍ່ໜາວ. ອາກາດນີ້ງຽບສະຫງົບດີເນາະ ຢູ່ໃນປ່າ ນັ່ງຟັງສຽງທຳມະຊາດ ສຽງທີ່ມັນເກີດຂຶ້ນໃນປ່າ. ເອີຍ ຜ້າຫົ່ມ ໃຫ້ອາເຕື້ອຍນອນເບື້ອງນີ້ເນາະ ເບື້ອງສູງ ຂ້ອຍຊິນອນເບື້ອງນີ້. ມີຫຍັງກະເຮົາເປັນຜູ້ຊາຍຕ້ອງປົກປ້ອງຜູ້ຍິງເນາະ ໃຫ້ເພິ່ນນອນເບື້ອງທີ່ແອມ ນອນ. ດອມໆ ມັນຍັງບໍ່ທັນມານອນ ຄັນມັນມາຈັກໜ້ອຍກໍຊິໃຫ້ມັນນອນແຕ່ເບື້ອງນັ້ນແຫຼະ ໃຈເບື້ອງນັ້ນ. ນອນໃກ້ກັນມັນຈຶ່ງອຸ່ນ. ໂອ້ຍ ດອມ. ດອມ ດອມ ນັ້ນນະ. ເອົ້າ ບໍ່ຍອມມາ. ປິດໄຟ ນອນກ່ອນທຸກຄົນ. ໄຟນີ້ໄວ້ເບື້ອງຫົວນີ້. ດອມນີ້ເລາະກາງປ່າເລີຍທຸກຄົນເອີຍ. ມັນບໍ່ມານອນທີ່ພັກທີ່ນອນຢູ່ນີ້ຫັ້ນ ມັນເລາະກາງປ່າຕະຫຼອດເລີຍ. ດອມ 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 ມານີ້ ມານອນຢູ່ນີ້. ໂອ້ ບໍ່ຍອມມານອນ. ອັນນີ້ບ່ອນທີ່ຊິໃຫ້ດອມນອນ ແຕ່ວ່າມັນບໍ່ມາ. ນີ້ ແຈເບິ່ງນີ້ ຄັນມັນມານີ້ຊິເອົາຜ້າຫົ່ມອັນນີ້ປົກ ຊິເອົາຜ້າຫົ່ມເບື້ອງຕີນອັນນີ້ປົກ. ມັນເລາະໄປກາງປ່າຕະຫຼອດເລີຍ. ເຕັມອັນເນີ້ຍ. ຄັນມົດໂຕນີ້ຕົກລົງນີ້ອັນຕະລາຍເດ້ ແຕ່ວ່າກໍໜ້າຈະບໍ່ຕົກງ່າຍດອກ ຮັງຂອງມັນກະແໜ້ນ. ງຽບແລ້ວ ບໍ່ຍິນດອມໆ ຈັກມັນອອກໄປນອນແຖວໃດ. ບາງທີນີ້ມັນອອກໄປນອນໃນປ່າ ໃນປ່າກໍມີໃບໄມ້ທີ່ມັນແຫ້ງເນາະ ມັນມານອນມາຊົນແຖວນັ້ນ ອຸ່ນດີໄດ໋. ເຜີໆນີ້ອາດຈະອຸ່ນກວ່າເຮົານອນຢູ່ນີ້ອີກ. ນອນຕໍ່ກ່ອນທຸກຄົນ. ເຮົານອນນີ້ຫຼັບຕື່ນ ຫຼັບຕື່ນທຸກຄົນເອີຍ. ໃສ່ເລະໂຄມ ຫຼັບບໍ່ສະໜິດ. ດອມໆນີ້ບໍ່ມານອນອີ່ຫຼີໃດ໋ທຸກຄົນເອີຍ. ອາເຕີຍນີ້ຫຼັບດີ ສ່ວນເຮົານີ້ພິກໄປພິກມາ ນອນບໍ່ຫຼັບປານໃດ. ດອມໆກໍເຂົ້າໄປນອນປ່າຊັ້ນ ບໍ່ໄດ້ມານອນທີ່ພັກເຮົາ. ໂອ້ຍ ນອນ ອາກາດເລີ່ມໜາວເຂົ້າ ໜາວເຂົ້າແລ້ວທຸກຄົນເອີຍ ຕອນເດິກໆ.